ເຈົ້າຊິໃສ່ກະໂປງໄປເຕັ້ນຫຍັງ? ໝໍລຳມື້ຄືນນີ້ໄປເປັນໃດ? ໝໍລຳມື້ກ່ອນນະ ກໍໄດ້ກະໂປງມາແຕ່ໃສ? ປ້າ ບໍ່ທຳມະດາໄດ້ ຕັດສັ້ນເຂົາເລີຍ. ສາວໜ້າຮ້ານໝໍລຳມັນກໍເຂີນແຫຼະ. ກະໂປງຖ້າມັນກາຍຫົວເຂົ່າຄືຊິໄດ້. ບໍ່ ມັນກາຍຫົວເຂົ່າ ເຊັກຊີ. ໃສ່ເບິ່ງແລ້ວ. ໄປເອົາມາແຕ່ໃສເນຍ? ເອົາ ຕາເວັນເອົາໃຫ້ຊິຄຸຍໆ ແຄ່ສີດຽວປະ. ຮັກສີມັນງາມເນາະ. ມັນຊິມາກໍໄດ້. ວ່າຮັກລາຍມັນງາມເນາະ. ວັນເຮົາວັນຈອດນີ້ ວ່າລາຍມັນງາມຫວາ? ງາມລາຍມັນນະ. ລາຍມັນກໍງາມດີແລ້ວ. ຂ້ອຍງາມລາຍແດງນະ. ເຂົາເຈົ້າຝາກມາໃຫ້ອັນເປັນເສື້ອ ແລ້ວກໍມາຕັດອັນນີ້ ມາໃສ່ແລ້ວມັນລາມເລີຍເສື້ອນີ້. ບໍ່ ງາມລາຍສີແດງນະ. ມີຄົນເວົ້າໃຫ້ອີ່ແມ່ວ່າຫິວສ່ຽວພີ່ນ້ອງ ໄປເຕັ້ນໜ້າຮ້ານໝໍລຳນະ. ຄົນມັກມ່ວນເນາະສູ. ຄົນເຂົາມີຄວາມສຸກແມ່ ເວົ້າຈັ່ງຊີ້ເນາະ. ໄປຖືກເລກນະ. ມັນໄດ້ຜູກແຂນລົດໃໝ່ບໍ? ມັນໄດ້ແຍງລົດງາມຢູ່. ໂອ້ຍ ລົດງາມແທ້ເດ້. ລ້າງລົດໃໝ່ ລ້າງລົດໃໝ່. ຫາກະລ້າງ ຫາຜູກແຂນບໍ່ດີນະ. ລ້າງ ລ້າງໜ້ອຍກ່ອນ ລ້າງໜ້ອຍກ່ອນ. ມັນເມື່ອຍລ້າງແລ້ວຂີ້ຝຸ່ນໂອ້. ຕົນຫາງເລີຍບໍ່? ຈັກລ້ານ? ດຽວເບິ່ງນຳ ລ້ານປາຍ. ລ້ານຫົກ ລ້ານເຈັດພຸ້ນບໍ່? ລ້ານຫົກ ລ້ານເຈັດພຸ້ນບໍ່ຈັກ? ຫຼັກນັ້ນໄປເລີຍເນາະ. ບໍ່ເຈັດບໍ່ແປດກໍບໍ່ໄດ້ຫຼັກພຸ້ນແຫຼະເນາະ. ຫົກອັບໄປແລ້ວລະຄັບ. ລ້ານຫົກ ລ້ານເຈັດ. ລົດກໍສວຍ ບ້ານກໍສວຍນະຈ້າ. ນີ້ແຫຼະເພື່ອນອຳມາລາ ຕ້ອງມີບ້ານມີລົດ. ອັນນັ້ນກໍເຮືອນກຳລັງຊິແລ້ວ ແລ້ວກໍໄດ້ເຮືອນກຳລັງງາມ. ມັນນັ່ງຂໍເພງ ຫຼືມັນນັ່ງເຮັດຫຍັງຫັ້ນນະ? ເຮີ້ຍ ກິນເຂົ້າແຊບຢູ່ແຕ່ວ່າ ເອກະຊົນ ໄປຜູກແຂນລົດງາມໄປ. ມັນຜູກແລ້ວ ກໍເຮັດວຽກຢູ່ ມັນຜູກແລ້ວ. ໂອ້ຍ ເຮັດກ່ອນ ທະບຽນຫຍັງ ໄດ້ເລີຍ. ທະບຽນຍັງບໍ່ທັນໄດ້ຕິດ. ປະມານອັນແລ້ວປີໃໝ່ລາວນັ້ນແຫຼະ ຊິໄປຕິດທະບຽນ 7997. ງາມເປັນລົດສີນີ້ນະ 7997. ເອີ ຍັງວ່າງາມ ເວີຍ ເລກມື້ອື່ນ ງາມ. ລົດງາມ ລົດຄ້ຳ ລົດຄູນເດ້ເນາະ ລົດແກ່ເງິນແກ່ຄຳ. ເອົາ ມື້ເລກກັນໄທອອກອັນ 24 ນະ ກໍບອກເພິ່ນຢູ່ເດ້ 64 ຫັ້ນເດ້ ບອກວ່າ ເລກອັນ ເລກກະແຈ ຊື້ເລກໄທມື້ອື່ນເຮີ້ຍ ເລກກະແຈມັນນະ 464 ວ່າ ບອກກັນມາ ມັນກໍອອກ ແລ້ວ 97 ຫຍັງເກາະ ແຮ່ງບໍ່ມີເດ້ 7997 7997 ສວຍໄດ໋ເຮີ້ຍ ເລກໄທມື້ອື່ນເດ້ເນາະ 97 ເນາະ. ແມ່ນ ຊື້ໂລດ 69 79 69 ນະ ອຳມາລາມັກ 69 ນະ ອຳມາລາມັກ 69 ບັດນີ້ຍັງລົດງາມກ່ອນ ເດເດ ລົດງາມ. ຂີ້ຝຸ່ນໂອບນີ້ ເອີ ສີມັນງາມເດ ເອີ້ນສີຫຍັງວະ? ມັນຈະອອກຂຽວທອງນະ ເອີ້ນສີຂຽວ ສີງາມເນາະ. ອັນນີ້ມັນເປື້ອນ ປະມານນັ້ນ ເປື້ອນ ເອີຍ ງາມ ສະອອນລົດງາມເດ້ ຄືຊິຂີ່ມ່ວນອ້າຍ. ໄປກັບລົດນ້ອງຫັ້ນລະ ກະເບາະແຫຼະເນາະ ມື້ໜຶ່ງຕົດຫາຊິບໍ່ຄືກັນ. ແຕ່ວ່າຕອນນີ້ສຳລັບນ້ອງແກ້ວນີ້ ມີລົດຈອດ ບໍ່ມີເງິນເຕີມນ້ຳມັນ. ອ້າຍກໍຊິແບບເຈົ້າຫັ້ນແລ້ວ ມີລົດ ບໍ່ມີເງິນເຕີມນ້ຳມັນ ຈັກໜ້ອຍກໍຈະໄດ້ຂາຍລົດໄປຊື້ນ້ຳມັນມາ. ຢູ່ສະຫວັນບາງເທື່ອກໍຈອດໄວ້ ບາງມື້ກໍຂີ່ລົດຈັກໄປວຽກ. ບາງທີມື້ລົດຈັກກໍຫາບ່ອນຈອດງ່າຍພ້ອມ ຂ້ອຍວ່າເນາະ. ນ້ຳມັນມັນແພງໂພດ. ຂ້ອຍລະໄວ້ຂີ່ແຕ່ຍາມຈຳເປັນຂ້ອຍນະ. ເດືອນລະເຕີມນ້ຳມັນນະ ບໍ່ໄດ້ເຕັມຖັງ. ເຕັມຖັງເທົ່າໃດດຽວນີ້ນະ? ສົມມຸດ ຕອນນ້ຳມັນຕອນ 40 ປາຍພັນນະ 3 ລ້ານປາຍ ເຕັມເດືອນນີ້ 4 ລ້ານ ກໍຍັງບໍ່ຢາກເຕັມ. 4 ລ້ານ ເງິນເດືອນເພິ່ນມີແຕ່ 3 ລ້ານປາຍ 4 ລ້ານ. ກໍຍັງວ່າຈົນບໍ່ກ້າຈັບລົດໃຫຍ່ຂ້ອຍນະ. ແຕ່ກ່ອນອອກຈາກບ້ານມາຫຼິ້ນແຖວນີ້ນະ ເຕີມແສນສອງແສນກໍມາໄດ້ແຫຼະ ເນາະ ມາຫາໝູ່. ສະຕາດມັນຕ້ອງຫົກເຈັດແສນ ມັນຊິມາເຕີມແຄ່ສອງສາມແສນ ນ້ຳມັນບໍ່ກີ່ລິດ ຊິເຕີມເພື່ອຫຍັງ ແມ່ນບໍ່ລະ? ກໍເລີຍ ເຊົ້ານີ້ມັນລົງ ໄປສະຫວັນກັບມານີ້ກໍໂຫ ເຕີມຢູ່ປາກຊ່ອງ ມັນຫຼຸດຈາກຂີດໜ້ອຍໜຶ່ງ ເຕີມໄວ້ ມັນຍັງຕ້ອງໄດ້ເຕີມໄວ້ ເບິດ 600,000 ກວ່າ. ເຫັນໄໝ? ຂະໜາດມັນຫຼຸດຈາກຂີດລົງໜ້ອຍດຽວໜຶ່ງ ນັ້ນແຫຼະ ຍັງວ່າ ມັນເຕັມນະ. ໄປສະຫວັນກັບລົງມານີ້ກໍໂຫຍ ວ່າເງິນຄືຫຼາຍ ຄືວ່າ ສົມມຸດວ່າເຮົາໄປທ່ຽວປາກເຊ ສົມມຸດເນາະ ເຮົາເຕີມມັນເຕັມຖັງນີ້ກໍ 4 ລ້ານ ກໍເງິນເທົ່າໃດເຈົ້າວ່າ? ເງິນສີ່ຫ້າຫົກພັນ ຊື້ຂອງໄດ້ເປັນຊິ້ນເປັນອັນ. ກໍຄິດໄປຄິດມາ ຄັນບໍ່ຈຳເປັນບໍ່ຈັບດີກວ່າ ຂ້ອຍວ່າ. ມັນແບບ ໂອ້ ເງິນເປັນເທົ່າໃດບາດເນາະ ຊື້ຂອງເປັນຊິ້ນເປັນອັນ ລະຊິໄປເບິດແຕ່ນ້ຳມັນ. ນີ້ແຫຼະທີ່ໃຊ້ອີແດງຫັ້ນແຫຼະຂ້ອຍ ຂີ່ມາ 5 ປີແລ້ວ 5 ປີແລ້ວ. ເຈ້ ປາເຈ້ດອກໄມ້ບໍ່ໄດ້ດ່າ. ປານິນມາເຮົາມັນກໍສະເບິດໃຫຍ່ສ່ຳນີ້ແຫຼະເນາະ. ປີ້ງທັບປາແດກ ຕົວໃຫຍ່ແລ້ວໄປງຸ້ມຕຶກເອງ ເພິ່ນເວົ້າຫັ້ນໃດ໋. ກໍຊິມາຂາຍເດ້ ຕົວນ້ອຍ ຕົວໃຫຍ່ພັດໄປເຮັດຕຶກເອງ. ຕົວນ້ອຍໄດ້ກິນຟຣີນີ້ ເພິ່ນມາລ້ຽງ. ອໍ ເດັກນ້ອຍກິນຟຣີ ລ້ຽງປີໃໝ່ ຂອບຄຸນຫຼາຍໆຄ່ະ. ລຳ ກິນເອງ ອຶດເອົາຂອງກິນບ້ານເຈ້ດອກໄມ້ນຳ. ເຮີ້ຍ ຊ່ວງນັ້ນ ອົກຫັກ ອັນມັກຜົວເຂົາ. ບັດເຮົາມາຕິດຜູ້ສາວ ບັດເຮົາມາຕິດຜູ້ສາວ ລຸ້ນດຽວກັນເບິດແມ່ນບໍ່ນີ້? ຜົວເຂົາ ລຸ້ນດຽວກັນເບິດ. ເຈົ້າສູ່ຄົນຈະເວົ້າສູ່ກັນຟັງໄດ້ ເພາະເພິ່ນເກົ່າໝູ່ລຸ້ນດຽວກັນ ອັນນີ້ກໍແມ່ນ ນີ້ກໍແມ່ນ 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 ນີ້ກໍແມ່ນ. ນັ່ງຊິວໆ ລາກລົດ ແຄ່ລົດໃໝ່ຈ້າ ຕາເປັນ ປາກັບປາເຈ້ດອກໄມ້ເດ້ນີ້ນະ. ຖ້າເລັ່ງດ່ວນນີ້ຕ້ອງ ຖ່າຍຕົວດຽວນະເວີຍ. ຜູ້ບ່າວອັນ ປາໄດ້ເຕັມກະລະມັງຢູ່. ເອີ ບໍ່ແມ່ນຜູ້ບ່າວອີ່ຫຍັງວະ ພໍກິນຢູ່ເດ້ ເນື້ອມັນແຊບນະ ມັນຫວານເນາະ. ໂອ້ຍ ຄິດບໍ່ອອກອີກແລ້ວ ບ້ານຫຍັງ ຜູ້ບ່າວຫຍັງ ຮັບແລ້ວນະ ມາຈາກເມືອງແກ້ວ ບຸນໃຫຍ່ແລ້ວບໍ່ ຈັກຊິເມືອ. ກັບມາວັນທີ 19 ບຸນແລ້ວ ບຸນບັ້ງໄຟ ພໍດີບຸນແລ້ວເນາະ. ຖ້າເບິ່ງບັ້ງໄຟ 10 ລ້ານກ່ອນ. ບຸນກໍບຸນແທ້ບຸນວ່າ. ບັ້ງໄຟ 10 ລ້ານນະ ເຂົາຈູດມື້ສຸດທ້າຍ ມື້ວັນທີ 20 ບໍ່ແມ່ນຕິເບາະ? ເຂົາຈູດວັນທີ 20 ແມ່ນຕິເບາະ? ມື້ສຸດທ້າຍ ບໍ່ແຫຼະ ບັ້ງໄຟຈູດ 19 ກັບ 20 ບັ້ງໄຟລ້ານຈູດມື້ສຸດທ້າຍ. ບໍ່ ເຂົາແບ່ງ ເຂົາກໍເອີ້ນແຂກເນາະ. ວ່າຊິຖ້າເບິ່ງຄອນເສີດ 19 ມີແຕ່ເບິ່ງຄອນເສີດເທົ່ານັ້ນແລ້ວ. ຈັ່ງໃດເຮົາກໍບໍ່ ເຮົາເປັນແຂກເນາະເຮີ້ຍ ຢູ່ໃນເຈົ້າ ເມື່ອຍ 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 ເມື່ອຍແນ່ນອນ. ອ້າວ ປັດຈຸບັນມັນ ເຮົາໄປກິນເຂົ້າປຸ້ນ ເຊີນຢູ່ເຮືອນມັນ ເຊີນແຂກຢູ່ບໍ່? ເຈົ້າຂອງບ້ານບໍ່? ເຮີ້ຍ ຮັບແຂກຢູ່ເຮີ້ຍ. ຂັງວ່າຕະໜຶ່ງໄປແລ້ວເນາະ ຫຼາຍມື້ເນາະ. ຫຼາຍມື້ຈັກຊິຮັບແຂກແນວໃດລະ ບຸນຫຼາຍມື້ເນາະ ຄິດບໍ່ອອກ. ຂັງວ່າຕະໜຶ່ງ ຄິດພາບບໍ່ອອກວ່າຊິຮັບແຂກແນວໃດ ຊ່ຳມື້ເດືອນຫີນນັ້ນຊື່ໆ. ເອີຍ ມື້ນີ້ກໍຮັບ ມື້ສຸດທ້າຍ ແກງໜໍ່ໄມ້ ມື້ອື່ນກໍຮັບ ຕຳບັກຫຸ່ງເນາະ ມີຫຍັງກໍກິນໄປ ຄືວ່າແຫຼະ. ປິດທ້າຍນີ້ ຄັນຂ້ອຍໄດ້ປິດເຮືອນໜີ. ແມ່ເຈົ້າງານຢູ່ ແມ່ເຈົ້າງານ ເຮົາໄປນັ່ງຢູ່ພຸ້ນ ໄປປິກນິກຢູ່ພຸ້ນເນາະ. ເອີ ໄປກິນຢູ່ພຸ້ນ ເປັນແມ່ຄົວ. ແຕ່ເກົ່າອຳມາລາກໍຕ້ອງເປັນອັນແມ່ເຈົ້າພາບພຸ້ນແຫຼະ ມີໜ້າມີຕາສັງຄົມ ງານດີ ເຈົ້າພາບຮັບງານ ຜູ້ສ້າງເນາະ. ແຂກໄປແມ່ນເພິ່ນເສີບອາຫານຢູ່ພີ້. ແຕ່ກ່ອນກໍໄປນັ່ງນຳແຈກນຳເຈົ້ານຳນາຍພຸ້ນແລ້ວ. ເອົາລະ ອຳມາລາ ຄ່ຳແລ້ວພີ່ນ້ອງ ຊິຝາກບັນຍາກາດໄວ້ສ່ຳນີ້ແຫຼະ. ຕອນນີ້ກໍນັ່ງຢູ່ກັບອຳມາລາກັບບ່າວແກ້ວ ນັ່ງເດີນທາງໃໝ່ໆ ນັ່ງເມື່ອຍໆ ພີ່ນ້ອງ ກໍບໍ່ມີຫຍັງຫຼາຍດອກ ແຕ່ທຸກຄົນກໍເປັນຫ່ວງນາງຫັ້ນແຫຼະ ແຕ່ກໍຍັງບໍ່ໄດ້ຢາກຖາມອີ່ຫຍັງດອກພີ່ນ້ອງ. ນາງເປັນຄົນທີ່ບໍ່ມັກຈຸກຈິກໝູ່ບໍ່ອີ່ຫຍັງ ຍາມມັນໝູ່ເລົ່າເຮົາຈັ່ງຟັງ ບໍ່ອັນນີ້ດອກ ມີແຕ່ມາຢູ່ນຳເປັນໝູ່ສ່ຳນັ້ນແຫຼະ. ນາງກໍປົກກະຕິ ນາງກໍບໍ່ໄດ້ອີ່ຫຍັງ. ຝາກບັນຍາກາດໄວ້ສ່ຳນີ້ເດີຈ້າ ໄປຊາດແບັດກໍແບັດໝົດຈ້າ.